ນີ້ພີ່ນ້ອງ ນີ້ຫຼຽນເຮົາ. ເກັບຈັກມື້? ເກັບ ໂອ້ ຫຼາຍມື້ເຕີບພີ່ນ້ອງເອີຍ. ດຽວມານັບເບິ່ງວ່າຊິໄດ້ຈັກຮ້ອຍນີ້. ເກັບຫອມລຳ ນີ້ພີ່ນ້ອງ ກ່ອງລະຮ້ອຍ ລະຮ້ອຍ 10 20 30 40 50 ເສຍສະມາທິ 60 70 ອ້າວ 80 90 90 ແລ້ວກະ 100 ນີ້ 100. ອັນນັ້ນນັບຕັງຫຼາຍ. ຢ່າຊິລືມບໍ່ ກັນວ່າຊິໄດ້ຈັກຮ້ອຍພີ່ນ້ອງ. ໄດ້ຂ່າວເຂົ້າຫຼາຍມື້ຢູ່ ຂອງໄອ້ມະນຸດເມຍ ເພາະວ່າ ອ້າວ ນຳມາໃສ່ຕິບເຂົ້ານ້ອຍນີ້ ກະ ໂອ້ ກຳລັງ ກະຊິເອົາໄວ້ແລກຍາມມື້ເຊົ້າ ຈັ່ງຊິເອົາໄປແລກເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະຊິມານັບຫຼຽນພີ່ນ້ອງນີ້ ຫຼັງຈາກທີ່ເຮົາແບບເກັບອອມກັນນີ້ ນີ້ໃຫ້ພີ່ນ້ອງເບິ່ງກັນ ນີ້ພີ່ນ້ອງນີ້ ນີ້ຫຼຽນເຮົາ. ເກັບຈັກມື້? ເກັບ ໂອ້ ຫຼາຍມື້ເຕີບພີ່ນ້ອງເອີຍ. ດຽວມານັບເບິ່ງວ່າຊິໄດ້ຈັກຮ້ອຍນີ້ ເກັບຫອມລອມລິບ ປະມານ 800-900 ໄປ. ບໍ່ຮອດ. ເຈົ້າວ່າເດ? ບໍ່ຮອດ. ເຈົ້າເທົ່າໃດ? ຢ່າງຕ່ຳກໍ 300. ບໍ່ ເກີນ 700-800 ພຸ້ນແຫຼະໄປ. ເທ ນັບ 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 ນີ້ພີ່ນ້ອງ ຕິບເຂົ້າ ຕິບເຂົ້າ ວາງໄວ້ນີ້ ຕິບເຂົ້ານະ ເອີ ມັດໄວ້ ນີ້ພີ່ນ້ອງ ຫຼຽນນີ້ ນີ້ ເກັບຫອມລອມລິບພີ່ນ້ອງນີ້. ນັບ ນັບ ເກັບໄວ້ ເພາະວ່າເວລາເຮົາຊື້ຂອງເນາະ ເຂົາເຈົ້າທອນມາ ເຮົາກໍເກັບໂຮມໆໄວ້ ເກັບທອນໆໄວ້ ເອົາໄວ້ໄປຊື້ກັບເຂົ້າເດ້ພີ່ນ້ອງ ບໍ່ແມ່ນຫຍັງເດ້ ເພາະວ່າເມຍເຮົາເຮັດງານແບບວ່າຕ້ອງຊື້ກິນເອງ. ຫຶ? ເອົາໄປແລກໃນລົດຊື້ຂາຍກັບເຂົ້າທີ່ເຂົາເຈົ້າມາຍາມມື້ເຊົ້າເດ້ ລາວຮັບແລກໃນຫັ້ນນະ ລາວຮັບແລກ. ປານາງຊື້ກັບເຂົ້າກິນເອງ ເປັນງານບ້ານເນາະ ເປັນງານບ້ານແລ້ວກໍຊື້ກັບເຂົ້າກິນເອງ ແລ້ວກໍເວລາຊື້ກັບເຂົ້າມາ ມັນກໍຊິມີຫຼຽນມີຫຍັງ ເຮົາກໍມາເກັບໄວ້ ເກັບໄວ້ໄປຊີ້ນະ. ແຕ່ເຮົາຊິເກັບໄວ້ບໍ່ຫຼາຍໃນຫ້ອງເນາະ ເພາະວ່າມັນໃນຫ້ອງອະ ເອົາຈິງໆເນາະ ໃນຫ້ອງເຊົ່າເຮົາບໍ່ຢາກມາແບບວ່າໝັ້ນໃຈປານໃດພີ່ນ້ອງເນາະ ການທີ່ເກັບຂອງມີຄ່າໄວ້ຫຼາຍໆແບບຊີ້ນະ ເຮົາຢ້ານແບບຊີ້ນະ. ສ່ວນຫຼາຍກໍຖ້າມັນໄດ້ປະມານນີ້ ເຮົາກໍຊິມານັບ ກໍເອົາໄປຊື້ກັບເຂົ້າ ວົນໆໄປເລື້ອຍໆຊີ້ນະ ພໍມັນໄດ້ມາອີກຊ່ຳນີ້ກໍຊິນັບອີກຊີ້ນະ. ສ່ວນຫຼາຍກໍຊິບໍ່ເກັບແບບເປັນກະປຸກແບບຢອດໃຫຍ່ໆ ເກັບໃສ່ອັນນີ້ໄວ້ປະມານເຄິ່ງໜຶ່ງພີ່ນ້ອງ ປະມານເຄິ່ງໜຶ່ງ ເຮົາກໍຊິເອົາມານັບ ແລ້ວກໍໄປຊື້ກັບເຂົ້າ ແລ້ວກໍວົນມາອີກ. ນັ້ນແຫຼະພີ່ນ້ອງນີ້ ຊີວິດໃນເມືອງໃຫຍ່ພີ່ນ້ອງ. ເອົາໄປໃຊ້ຫຼາຍ ລອຍເອົາໄປ ລອຍເອົາໄປຊື້ ບາງທີກໍເອົາໄປຢອດຕູ້ຊັກຜ້າ ບາງທີກໍເອົາໄປຊື້ນ້ຳ ບາງທີກໍແບບເອົາໄປຫັ້ນໄປນີ້ ໄປແບບອອກຂ້າງນອກກໍເອົາຫຼຽນນີ້ ອອກຂ້າງນອກກໍໄດ້. ໃຫ້ພີ່ນ້ອງຢູ່ໄທໄດ້ນັບເງິນຕະຫຼອດເນາະ ເພາະເຮົາມາຫາເງິນຢູ່ບ້ານເຮົານີ້ ໂອກາດນັບເງິນນີ້ຍາກ ຍາກເດ້ພີ່ນ້ອງຢູ່ບ້ານເຮົາເນາະ ເພາະວ່າມັນບໍ່ມີລາຍໄດ້ເນາະ ເຮົາບໍ່ໄດ້ເຮັດງານແບບຊີ້ນະ. ຄືວ່າແຫຼະ ເຮົາມາເຮັດງານປຶບ ເຮົາກໍມີລາຍໄດ້ ພໍມີລາຍໄດ້ມັນກໍມີເງິນເຂົ້າມາ ມັນກໍນີ້ແຫຼະ ເກັບຫອມລອມລິບພີ່ນ້ອງ. ຍັງບໍ່ໄດ້ນັບນີ້ ມັນແຍກໄວ້ກ່ອນ ເກັບຫອມລອມລິບໄປເລື້ອຍໆ ອັນໃດປະຢັດໄດ້ເຮົາກໍປະຢັດ ອັນໃດທີ່ແບບວ່າມັນບໍ່ຈຳເປັນກໍຊິບໍ່ໄດ້ພາກັນຊື້. ແຕ່ສ່ວນຫຼາຍສອງຄົນເຮົານີ້ກໍບໍ່ຄ່ອຍໄດ້ໄປທ່ຽວໄປຫຍັງດອກພີ່ນ້ອງ ສ່ວນຫຼາຍກໍຊິຢຸດຫຍັງກໍຊິຢູ່ໃນຫ້ອງ ໄປກໍຊິບໍ່ໄກ ໄປກໍໄກສຸດກໍເດີມມໍ ບາງກະປິ ແຖວນີ້ແຫຼະ ໄປຫາແບບວ່າຍ່າງຫຼິ້ນເລັກນ້ອຍກໍມາແບບຊີ້ນະ. ແຕ່ບາງອາທິດກໍບໍ່ໄດ້ໄປທາງໃດພີ່ນ້ອງ ກໍຢູ່ໃນຫ້ອງ ບໍ່ໄດ້ໄປທາງໃດ. ນີ້ ອັນນີ້ຫຼຽນບາດ ຫຼຽນສອງນີ້ ແລ້ວເຮົາກໍຊິແຍກໃຫ້ເຂົາເຈົ້າເນາະວ່າຫຼຽນບາດ ຫຼຽນສອງ ເພາະວ່າເວລາເຮົາໄປແລກເອົາ ເຂົາເຈົ້າກໍຊິແບບເອົາງ່າຍໆນະ. ນີ້ຫຼຽນນີ້ກໍ ຄັນຜູ້ໃດແບບວ່າຫ້ອງດີໆເນາະ ອອມໄວ້ເປັນຖັງໃຫຍ່ໆ ຈັ່ງເອົາມານັບກໍໄດ້ພີ່ນ້ອງ. ແຕ່ວ່າຫ້ອງເຮົາກໍ ເຮົາຮູ້ສຶກວ່າມັນບໍ່ຄ່ອຍຈະປອດໄພປານໃດສຳລັບເຮົາເນາະ ເກັບຂອງມີຄ່າໄວ້ຫັ້ນນະ ຢ້ານຫັ້ນນະ ບໍ່ຮູ້ວ່າ ຫຼືວ່າຄິດໄປເອງບໍ່ພີ່ນ້ອງ ອາດຈະຄິດໄປເອງຫັ້ນນະ. ສ່ວນຫຼາຍຊິບໍ່ເອົາຂອງມີຄ່າໄວ້ໃນຫ້ອງ ໂດຍສະເພາະເງິນນີ້ພີ່ນ້ອງ ສຳຄັນເລີຍຄືເງິນ ເງິນຄືທຸກຢ່າງ ບໍ່ມີເງິນກະເຮັດຫຍັງບໍ່ໄດ້ພີ່ນ້ອງເອີຍ. ຍອມດີ້ນລົນຈາກບ້ານຈາກຫຍັງມາກະເພາະເງິນນີ້ແຫຼະ ຍອມປະລູກປະເຕົ້າພີ່ນ້ອງເອີຍ ມາຫາເງິນຫາທອງເນາະ ບໍ່ມາກໍບໍ່ໄດ້ ຄືວ່າຫັ້ນແຫຼະ ຈຳເປັນ ບໍ່ມີແຕ່ເຮົາ ຫຼາຍຄົນກໍດີ້ນລົນມາສູ້ຫາເງິນຫາຫຍັງ. ນີ້ຫຼຽນ ຫຼຽນສະຕັງກໍມີຕົວນີ້ເນາະ 10 ຕັງ. ເຮົາ ເຮົາຄິດວ່າໜ້າຈະໄດ້ປະມານ 700-800 ໄດ້. ໂດຍ. ມັນເກີນ 300 ແລ້ວ ເຈົ້າບອກວ່າ 300 ແມ່ນບໍ່? ມັນເກີນ 300 ແລ້ວພີ່ນ້ອງ. ນີ້ ມັນຕັ້ງ 300 400 ໂອ້ຍ 800 ເຜີໆຈະວ່າເກືອບເກົ້າໄປຈັກພີ່ນ້ອງ. ເພາະວ່າເຮົາອະເຄີຍນັບເນາະ ເມື່ອກ່ອນເຮົາກໍຢອດໄວ້ ຕອນທີ່ເມຍເຮົາຍັງບໍ່ທັນມາຈາກບ້ານ ເຮົາກໍຢອດໄວ້ແບບນີ້ແຫຼະ. ເພາະວ່າຊ່ວງນັ້ນເຮົາກໍບໍ່ຄ່ອຍໄດ້ຊື້ກັບເຂົ້າຫຍັງດອກ ຊື້ແຕ່ວັນຢຸດວັນຫຍັງຈັ່ງຊີ້ນະ ກໍຍັງໄດ້ຫຼາຍເລີຍ. ອັນນີ້ຄືຊື້ກັບເຂົ້າທຸກມື້ ຍາມມື້ເຊົ້າກໍ ຖ້າຜູ້ໃດເບິ່ງຕິດຕາມເຮົາເນາະ ກໍຊິຮູ້ວ່າຍາມມື້ເຊົ້າເຮົາກໍຊິອອກໄປຊື້ກັບເຂົ້າຈັ່ງຊີ້ນະ. ເວລາເຂົາເຈົ້າທອນຫຼຽນທອນຫຍັງມາ ເຮົາກໍມາຢອດໄວ້ພີ່ນ້ອງນີ້ ຢອດໄວ້ ຢອດໄວ້ເລື້ອຍໆຈັ່ງຊີ້. ພໍມັນປະມານເຄິ່ງໜຶ່ງຂອງຕິບເຂົ້ານ້ອຍນີ້ກໍ ເຮົາກໍເອົາໄປແລກຈັ່ງຊີ້ນະ. ນັ້ນແຫຼະພີ່ນ້ອງ. ນີ້ ເດືອນ 5 ເບິດລະ 30 40 50 60 70 ອ້າວ 80 90 90 ແລ້ວກະ 100 ນີ້ 100. ອັນເປັນນັບຕັງຫຼາຍ ຢ່າຊິລືມບໍ່? 30 40 50 60 70 ອ້າວ 80 90 100 200 8 20 22 23 24 26 28 30 32 34 36 38 40. ອ້າວ ເທົ່າໃດນີ້? ເຈົ້ານັບກອງເທົ່າໃດ? ກອງລະ 10. ລວມກັນໄວ້ໃຫ້ເປັນ 100 ຫຼຽນບາດ. ອັນນີ້ມາຊະນີ້ ອັນນີ້ 50 ນີ້ ເອີຍ 40 ບໍ່ແມ່ນບໍ່ນີ້? 50 ແລ້ວ. ແມ່ນບໍ່ພີ່ນ້ອງ? ໂອ້ຍ ນັບໃໝ່ ນັບໃໝ່ ຈັກໜ້ອຍມັນຊິບໍ່ພໍ ເຂົາຈະເອົາໄປແລກເດ້ ເຂົາເຈົ້າຊິວ່າເອົາເດ້ ມັນບໍ່ຄົບ. ອັນນີ້ 9 ບາດ. ຕ້ອງນັບໃຫ້ມັນຄົບເດີພີ່ນ້ອງນີ້ ສອງ ສີ່ ຫົກ ແປດ 10 12 14 16 18 20 22 24 26 28 30 32 34 36 38 40 ຫັ້ນ 40. ດຽວໆໆ. ຫຶ? ນີ້ 50. 50 ແມ່ນບໍ່? ນັບກ່ອນ. 42 44 46 48 ເອີ 50 ນີ້ 50 ບາດ ຕ້ອງນັບໃຫ້ຄົບ ເພາະວ່າເວລາເຮົາໄປແລກ ເວລາເຮົາໄປແລກ ເຂົາເຈົ້າບໍ່ໄດ້ນັບເດ້ ໂກງບໍ່ໄດ້ເດ້ພີ່ນ້ອງ. ເຮົາຕ້ອງນັບໃຫ້ມັນຄົບເປະໆ 30 40 50 ໂອເຄ ນີ້ 50 50 ແລະ 100 ນີ້ເນາະ 100 100 ກອງໜຶ່ງຫຼຽນບາດ 100 50 30 ເອີ ເທົ່າໃດນີ້? 30 ນັບໃຫ້ມັນ 100 ເອີ 40 ອ້າວ 50 ລວມກັນເລີຍ ເອີ 100 ນັ້ນເດ້ ບາດນີ້ ຫຼຽນເຈົ້ານັບເດ້ ຍັງບໍ່ໄດ້ນັບ. ຫຼຽນສອງນີ້ ໂອ້ ໄດ້ຫຼາຍເຕີບຢູ່ພີ່ນ້ອງ ໄດ້ກັບເຂົ້າຫຼາຍມື້ຢູ່ ໄດ້ຄ່າກັບເຂົ້າເມຍຫຼາຍມື້ຢູ່. 40 ບໍ່? 50 ດຽວ ອັນນີ້ກອງລະ 10 ບໍ່? 10 30 32 34 36 38 40 42 44 46 48 50 ອ້າວ 50 50 ເອົາມາອີກຕົວນະ ນັ້ນບໍ່ຄົບດູຕົວນະ 60 ບໍ່? 60. ເອີ 70 70 80 80. 70 80 80. ອ້າວ 70 ກັບ 80 ນີ້ 90 100 ລວມກັນເລີຍ 100 ນີ້ ແຍກໄວ້ຕ່າງຫາກ 100 ນັບເລີຍບັດຫຼຽນນະ ເຈົ້າ ມາລຸ້ນນຳກັນວ່າຊິໄດ້ຈັກຮ້ອຍພີ່ນ້ອງ. ໄດ້ຄ່າເຂົ້າຫຼາຍມື້ຢູ່ຂອງໄອ້ມະນຸດເມຍ ເພາະວ່າເຮົາອະເຮັດງານຮ້ານອາຫານເນາະ ເວລາຍາມມື້ເຊົ້າມາເຮົາກໍຊິກິນເຂົ້າຢູ່ຮ້ານຢູ່ຫຍັງ ແຕ່ວ່າກິນກັບເມຍນິດໜ້ອຍຈັ່ງຊີ້ນະພີ່ນ້ອງ ໄດ້ 100 ແຕ່ຍາມມື້ເຊົ້າກໍຕ້ອງອອກໄປຊື້ໃຫ້ເພິ່ນ ເອົາໄປຊື້ກັບເຂົ້າພີ່ນ້ອງ ເພາະວ່າກັບເຂົ້າດຽວນີ້ມັນກໍຖົງໜຶ່ງ 30 40 ແບບໃດພີ່ນ້ອງ ດຽວນີ້ກໍໄດ້ເນາະ ມັນກໍໄປຕາມການເວລາ ຄືວ່າແຫຼະ ມັນກໍຊິແພງແດ່ ກໍເລີຍແບບມື້ນີ້ກໍມານັບຫຼຽນໄວ້ໄປຊື້ເຂົ້າກັບນ້ຳພີ່ນ້ອງ. ຊີວິດໃນເມືອງໃຫຍ່ປະມານນີ້ແຫຼະພີ່ນ້ອງ. 100 ບໍ່ນີ້? 100 ເຮົາກໍຊິໄດ້ມັດໄວ້ໃຫ້ມັນຄົບເດີ ບໍ່ຂາດບໍ່ເກີນ ໃຫ້ມັນຄົບເປະໆ. ນີ້ ບໍ່ໃຫ້ຂາດໃຫ້ເກີນ ມັນຊິຫຼຸບເຮົາ ຫຼຸບເຂົາເຈົ້າ ບໍ່ໃຫ້ຫຼຸບທັງສອງ. ດຽວໄປແລກຍາມມື້ເຊົ້າມາ ພໍ່ໃຫຍ່ນະ ລາວມາຂາຍກັບເຂົ້າ ລາວຮັບແລກ ໄປແລກກັບລາວ. ນີ້ແຫຼະພີ່ນ້ອງ ການເກັບຫອມລອມລິບ ເງິນທຸກບາດມີຄ່າ ໃຊ້ສອຍຢ່າງປະຢັດ. ເຂົ້າໃຈ? ໄດ້ບໍ່ເວົ້າ? ໄປຊິໄດ້ມານີ້. ເອົາ ໃຊ້ສອຍເນາະ ເພື່ອລູກ. ເອົາ ບໍ່ປະຢັດກໍບໍ່ໄດ້ເດ້ພີ່ນ້ອງເອີຍ ຫາເງິນ. ເອົາໃສ່ໄດ້ໄໝ? ນັ້ນແຫຼະ. ເອົາ ຄົບບໍ່? ໃສ່ໃຫ້ມັນໄດ້ 100 ໜຶ່ງ. ນັບບາດນີ້ໄດ້ເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 900. ເອີ ພີ່ນ້ອງ ໄດ້ 900 ບາດ. ເອົາອີກໃຫ້ມັນຮອດ 100 ຊະ. ຮະ? ມີບໍ່? ບໍ່ມີ ໝົດແລ້ວ. ມັນໜ້າຈະຮອດກວ່ານີ້ ຖ້າເຈົ້າບໍ່ແຄະເອົາໄປໃສ່. ເອີ ເຂົາບໍ່ແຄະເອົາໄປໃສ່ ເຂົາກໍບອກ ຂ້ອຍເຄີຍນັບ ເຂົາປະມານນີ້ ມັນໄດ້ປະມານ 700-800 ເຂົາບອກ. ຂະໜາດຂ້ອຍແຄ່ກຳດຽວຍັງໄດ້ 400-500 ຂ້ອຍນັບ. ນີ້ພີ່ນ້ອງເບິ່ງ ໜຶ່ງ ດຽວໆ ນັບກ່ອນ ນັບກ່ອນ. ງາມເດ້ເຈົ້າ. ໂອ້ຍ ມັນຊິຫັກແຫຼະອັນນີ້. ນີ້ 900 ບາດ ໄດ້ 900 ບາດພີ່ນ້ອງ. ເຢ້ ນີ້ໄດ້ 900 ບາດ ປະມານນີ້ພີ່ນ້ອງ. ຫຼັງຈາກທີ່ນັບຫຼຽນແລ້ວ ເຮົາກໍຊິປິດຄລິບບາດເນາະ ແລ້ວກໍມື້ອື່ນເຊົ້າເຮົາກໍຊິໄປແລກເອົານຳພໍ່ໃຫຍ່ ເພິ່ນມາຂາຍຂອງໃນໜ້າຫໍເຮົາ ໄປແລກເອົານຳເພິ່ນ ແລ້ວກໍຊິເອົາໄວ້ຊື້ກັບເຂົ້າໃຫ້ນາງ ເວລາຍາມມື້ເຊົ້າໄປຊັ້ນເນາະ. ຄລິບນີ້ກໍບໍ່ຫຍັງຫຼາຍພີ່ນ້ອງ ມານັບຫຼຽນນີ້ພີ່ນ້ອງ ເກັບຫອມລອມລິບນີ້. ໂອ້ ຂະໜາດຄຳເຕັມມື້ນີ້ນີ້ ເຮົາບອກໄດ້ເລີຍວ່າບໍ່ຕ່ຳກວ່າປະມານແບບ 2000 ເນາະ ຄຳເຕັມຕິບເຂົ້າໜ້ອຍເນາະ. ຄຳເຕັມນີ້ໄດ໋ ຂະໜາດນີ້ບໍ່ໄດ້ເຕັມແຄ່ເຄິ່ງໜຶ່ງ ບໍ່ເຄິ່ງຊ້ຳນີ້ເນາະ ຍັງໄດ້ແບບວ່າເກືອບ 1000 ໄດ້ 900 ແລ້ວ. ຄຳເຕັມນີ້ນີ້ໄດ້ 2000 ເຕັມຕິບເຂົ້ານີ້. ເອີ ເອົາໃຫ້ມັນເຕັມເດີ. ປະມານນັ້ນພີ່ນ້ອງ ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວເນາະ ເຮົາກໍຊິເອົາໄວ້ແລກຍາມມື້ເຊົ້າ ເຮົາຊິເອົາໄປແລກເນາະ ຍາມມື້ເຊົ້າໄປແລກ. ໂອເຄພີ່ນ້ອງ ຄລິບນີ້ກໍຂອບຄຸນພີ່ນ້ອງຫຼາຍເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຄລິບນີ້ກໍໄປແລ້ວ ຝາກກົດຕິດຕາມໄວ້ເດີພີ່ນ້ອງ ພົບກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ ບາຍບາຍ.